າຕັ້ງກ້ອງກໍບໍ່ມີ. ເຂີຍນາດີສ້ອມແປງຕູ້ໃຫ້ລຸງຕ້ອມ. ມ້າງຕູ້ ງານມ້າງຕູ້. ພ້ອມດຽວເບິ່ງລູກຫຼານ. ເຮັດກິນແລ້ວນະ ບໍ່ທັນໄດ້ກິນເຂົ້າ ໄປກິນເຂົ້າໃໝ່ໆ. ບາດນີ້ວິທີເອົາອອກເຮົາບາດນີ້ໄດ້ເດີ ເຮົາເຮັດໄດ້ນີ້. ເຮົາຕ້ອງມັນແງບໜ້ອຍໜຶ່ງບໍ່? ກໍແງບອອກ. ເອົາຫຍັງອັນນີ້ເນາະ ມີດນີ້ບໍ່? ມີດຫຼືຂວ້ານເອົາ ບໍ່ ທີ່ມັນອອກງ່າຍກວ່າຕູ້ອື່ນ. ດຽວມັນອອກ ຄ່ອຍເດີ ມັນເສຍນະ. ງ່າຍຢູ່ ໃຄແນ່ ບັດນີ້ໃຄຢູ່ ມັນບໍ່ໄດ້ຍາກເລີຍນະ. ມັນຢູ່ຄົບ. ຄັກເນາະ ຢູ່ໃນມັນເປັນແນວນັ້ນເນາະ. ນີ້ແຫຼະ ຕູ້ໃຫຍ່ນີ້ ມາເບິ່ງ ມາເບິ່ງ ມາເບິ່ງ. ມື້ນີ້ມີຄຳສັ່ງພີ່ນ້ອງເອີຍ ລຸງຕ້ອມໃຫ້ມ້າງຕູ້ເພິ່ນ ເອົາລຳໂພງໄປສ້ອມຢູ່ທ່າແຂກເພິ່ນວ່າ. ໜ້າຈະເປັນຕົວນີ້ລະ ຫັນຕົວນີ້ລະອອກ. ມັນຕ້ອງເວົ້າເລື່ອງກະແຈບລັອກແລ້ວບັດນີ້ນະ. ຢູ່ເຮືອນພຸ້ນແຫຼະ ກະແຈບລັອກ ຢູ່ລົດເຮົາພຸ້ນແຫຼະ. ຂີ່ລົດເມືອເອົາລົດປາກຊອຍຫັ້ນນະ. ລຳໂພງໃຫຍ່ເນາະ. ໃຫຍ່ອະ ບາກ 21 ບໍ່ 21 ຫຼືວ່າ 22 ນະ ບໍ່ຈັກຄືດຽວເດ້ ມັນກໍໄດ້ ກໍບໍ່ຄ່ອຍມີຄວາມຮູ້ດ້ານລຳໂພງ. ເປີດງານໃດແລະງານນັ້ນຕິດໃຈ. ມັນດັງແຮງ. ດຽວເມືອເອົາກະແຈກ່ອນພີ່ນ້ອງ ໄຂບໍ່ໄດ້ດອກ ຕອນນີ້ເຮົາຍັງບໍ່ມີກະແຈ. ດຽວຊິລອງເຂົ້າໄປຫາເບິ່ງເຮືອນນີ້ ບາງທີມີ. ເຈາະໆ ຢາກອອກໝົດຫັ້ນນະ. ແດດແຮງ. ໃຜຊິໄປແພ້ ເບິ່ງກ່ອນເດີ. ງານນີ້ຈະແພ້ໄໝ? ໂອ້ຍ ເນາະ ໜັກໂພດ. ນີ້ຢ່າມາເດ້. ໃນຕູ້ບັກໃຫຍ່ເນາະ ຄົນນ້ອຍໆໜຶ່ງ ໄປຍໍຕູ້ໃຫຍ່ ມັນນັ້ນແພ້. ເອົາ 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 ອັນນີ້ ເອົາ ບາດນີ້ ເອົາ ບາດນີ້ ມັນລົງມາ. ລະວັງຕູ້ເພເດີ ດຽວຊິເປັນໂທດລຸງຕ້ອມເດີ. ຍັງໜັກຂຶ້ນ ໜັກແຕ່ບໍ່ໄຫວ. ຊອຍເປີດຍັກເດີທ່ານໜຶ່ງ. ດຽວມັນເຊລົງໄປ ເບິ່ງດູ. ໝົດລະ. ມາວິນມາອອມ. ຢ່າໃຫ້ລະ ຢ່າໃຫ້. ໝູນ ຖອດໄວ້ໄນ ຖອດໄວ້ກ່ອນໄປກຸມເລີຍ. ແມ່ນ ຖອດ ມາ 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 ເອົານ້ຳໃຫ້ລູກກິນ. ໂອ້ຍ ລຳໂພງໃຫຍ່ຂະໜາດເນາະ. ນີ້ຄົນບໍ່ແມ່ນຄົນສ້ອມແປງຕູ້. ເອົາມາຝາກໃຫ້ເຂີຍນາດີມາແປງຕູ້. ຊ່າງ ຕົວນີ້ແຫຼະຊ່າງ ຊ່າງເປັນແຄ່ອັນເຮັດຕູບເຮັດຫຍັງເນາະ ບໍ່ເປັນແປງ ຊ່າງແປງຕູ້. ມາມ້າງຕູ້ກໍເປັນບາດນີ້ ຄັນມັນຈຳເປັນລະ. ຮະ? ນີ້ຕົກໄປແລ້ວ ຕົກແລ້ວ ຕົກເປັນລະ. ເຮີ້ຍ ເງີຍໜ້າ ຊ່າງຈະເປັນພີ່ນ້ອງ. ກະທັກທາຍສະບາຍດີເນາະພີ່ນ້ອງ ໃນຕອນເຊົ້າໆ ກະວ່າຊິໄປຊື້ເຫຼັກຕະປູພີ່ນ້ອງ ແຕ່ວ່າມາເຮືອນລຸງຕ້ອມ ເພິ່ນໂທມາໃຫ້ມ້າງຕູ້ ເພື່ອທີ່ຈະເອົາໄປເຊັກຢູ່ທີ່ເມືອງທ່າແຂກເນາະ. ເພາະວ່າຍາມນີ້ກໍງານເຍອະແລ້ວເນາະ ເລີ່ມມີງານແລ້ວບັດນີ້. ເພິ່ນກໍເລີຍເອົາໄປເຊັກເຄື່ອງເຊັກຂອງເພິ່ນກ່ອນ ກໍເລີຍວ່າເປັນມືຊ່າງອາສາມາມ້າງໃຫ້ເພິ່ນ. ມ້າງຊື່ໆເດ້ ບໍ່ໄດ້ປ່ຽນແປງເດ້ ມ້າງໃຫ້ຊື່ໆ ເພາະວ່າງານເຮົາກໍຍັງບໍ່ແລ້ວ. ງານເຮົາກໍຄືທຳຮ້ານຄ້າ ຕູບຍັງບໍ່ແລ້ວພີ່ນ້ອງ ບໍ່ມີແນວແອບ ມຸງແລ້ວຮຽບຮ້ອຍ ເຮັດໂຕະເຮັດຕັ່ງແລ້ວ ແຕ່ບໍ່ມີແນວແອບ ຫຼືວ່າແນວອ້ອມ. ຍັງຂາດແນວແອບເນາະພີ່ນ້ອງເນາະ ຂ້ອຍຕ້ອງຫາເງິນກ່ອນ. ຈັກຊິຫາແນວໃດຊຸມື້ນີ້ເງິນກໍໄດ້ ຊີວິດຂາດໆເຂີນໆ. ໄດ້ອັນນັ້ນຂາດອັນນີ້ຢູ່. ອັນນີ້ມັນມີບໍ່ພໍ ມັນເປັນແນວນີ້ແຫຼະ ມັນມີພໍມັນບໍ່ຍາກ ທຸກຢ່າງຄືເພິ່ນເວົ້າຫັ້ນແຫຼະ. ຖ້າຢາກໃຊ້ຊີວິດແບບພໍພຽງ ເຮົາຕ້ອງມີໃຫ້ພຽງພໍກ່ອນ ຈຶ່ງຊິໃຊ້ຊີວິດແບບພໍພຽງໄດ້. ປັບອີ່ຫຼີເວີຍ ມາຄິດເບິ່ງ ປັບບັກຊິບເລີຍ ປັບບັກຊິບ. ນີ້ແຫຼະຊີວິດກະ ຄອບຄົວນີ້ກະມີບັນຫາຫຼາຍຢ່າງເນາະ ບໍ່ເຈັບໄຂ້ໄດ້ເປັນກະມີເລື່ອງແນວອື່ນ. ຊ່ວງນີ້ບັນຫາລຸມເລົາ ຊ່ວງນີ້ບັນຫາລຸມເລົາ ປີໂຕນີ້ເປັນປີທີ່ບໍ່ດີຂະໜາດໃນຄອບຄົວຂອງ ເອົາຂະໜາດເລີຍນະ ຄືພືດ ພວກນ້ອງໆ. ມັນກະຊິອອກຢູ່ບໍ່? ໄປຫາປິດໄປ ປິດກ່ອນ. ປາໂທ້ ເປັນຈັ່ງໃດ ເອົາໄດ້ບໍ່? ໜັກເທົ່າເວີຍ ປາໂທ້ ລະດັບ 20 ໂລ. ຈຸບດີ ຈຸບດີ ບໍ່ແພ້ເວີຍ ເຈົ້າບໍ່ແພ້ເລີຍ ປະໄວ້ນັ້ນກ່ອນ. ໂຈມອອກບໍ່ໄດ້ພີ່ນ້ອງ ມັນໜັກແຮງ. ແມ່ນ ກະວ່າຊິປະໄວ້ຢູ່ໃນນີ້ເລີຍ ແຕ່ວ່າເຮົາຫັນອອກໄວ້ໝົດທຸກຢ່າງແລ້ວ ນັອດຫັນອອກເບິດແລ້ວ ສາຍໄຟກໍປົດໃຫ້ເພິ່ນແລ້ວ ມີແຕ່ບັດຊ່າງເພິ່ນມາແລ້ວໃຫ້ເພິ່ນດຶງຂຶ້ນເອົາເອງ. ເຮົາດຶງບໍ່ແພ້ເດ້ ກໍເລີຍວ່າຕ້ອງປະໄວ້ນີ້ກ່ອນ ດຽວຖ້າດຶງຂຶ້ນມາມັນຊິຜິດພາດມາ ມັນຊິຕົກແຕກຫັ້ນນະ ຢ້ານ ມັນຊິເສຍເງິນຫຼາຍ. ລຸງຕ້ອມ ເລີຍວ່າປະໄວ້ນີ້ກ່ອນກໍໄດ້ ຢ່າງໜ້ອຍເຮົາກໍຫັນອອກໄວ້ໃຫ້ເພິ່ນແລ້ວ. ໂດຍ ໂດຍ ໂດຍ. ໄດ້ແລ້ວ ມີແຕ່ພາລູກໄປກິນເຂົ້າແລ້ວ ບັດນີ້ຖືວ່າແລ້ວ ຈ້າ ຮຽບຮ້ອຍພີ່ນ້ອງ ບັດນີ້ ຢ້ຽມ ເພິ່ນດີກໍຈະໄປທຳງານ ທຳຮ້ານເໝືອນເດີມ. ດຽວຈະເກັບນັອດໄວ້ກ່ອນ.